ຕໍ່ໄປນີ້ຂ້າພະເຈົ້າຈະມານຳພາອະທິບາຍ ຫຼືວ່າທຳຄວາມເຂົ້າໃຈກ່ຽວກັບຂໍ້ ຂ ໄຂ່ເນາະ, ຂ ໄຂ່ ຊຶ່ງເຂົາໃຫ້ມາແມ່ນສອງແວ່ນເນາະ, ສອງແວ່ນ, ແວ່ນທີໜຶ່ງ ແລະ ແວ່ນທີສອງ ມາຕໍ່ໃສ່ກັນເປັນມຸມ 60 ອົງສາ. ນີ້ແມ່ນລານແວ່ນ. ແລະ ເອົາວັດຖຸໜຶ່ງມາໄວ້ໃສ່ທາງກາງ ວ່າມັນຈະມີຈັກຮູບ. ຖ້າເຮົາເອົາວັດຖຸໜຶ່ງໃສ່ທາງກາງ ເຮົາຈະໃສ່ສາກໄປໃສ່ແກນທີໜຶ່ງ ມັນຈະໄດ້ໃສ່ສາກເນາະ, ຈຶ່ງສາກໄລຍະນີ້ກັບໄລຍະນີ້ເທົ່າກັນ ຈະໄດ້ຮູບທີໜຶ່ງ. ແລະ ເມື່ອເຮົາໃສ່ສາກຕໍ່ໄປອີກ ມັນຈະໄດ້ຮູບໂຕຕໍ່ໄປ. ແລະ ເມື່ອເຮົາໃສ່ສາກມາອີກ ມັນຈະໄດ້ຮູບໂຕຕໍ່ໄປ. ຟາກນີ້ກໍຄືກັນ, ເຮົາໃສ່ສາກໃສ່ແວ່ນໂຕທີສອງເນາະ, M2 ແວ່ນໂຕທີສອງ ໃສ່ສາກໄປຈະໄດ້ຮູບໂຕຕໍ່ໄປ. ແລະ ເມື່ອເຮົາໃສ່ສາກມາ ຈະໄດ້ຮູບໂຕຕໍ່ໄປ. ຫຼັງຈາກເຮົາໃສ່ສາກມາອີກ ມັນຈະໄດ້ຈຸດຕັດຂອງສອງຮູບເນາະ, ຈຸດຕັດຂອງສອງຮູບນີ້ ແລະກະເສັ້ນໂຕນີ້. ເສັ້ນໂຕນີ້ເນາະ ມັນຕ້ອງໄລຍະ ມັນຕັດກັນສາມເສັ້ນ ແລ້ວຈະໄດ້ຮູບໂຕສຸດທ້າຍນີ້ເລີຍ. ສະນັ້ນ ຫຼັງຈາກເຮົາແຕ້ມແລ້ວ ເຮົາສັງເກດວ່າຍ້ອນຈະໄດ້ຢູ່ຫ້າຮູບເນາະ ຄືໜຶ່ງ ສອງ ສາມ ສີ່ ຫ້າ. ເມື່ອເຮົາໄປນຳໃຊ້ສູດ M ເທົ່າກັບ 360 ຫານໃຫ້ອັນຟາລົບໜຶ່ງ ເຮົາແທນຄ່າເຂົ້າໄປ ມັນຈະໄດ້ 360 ອັນຟາ ອັນຟາເທົ່າກັບ 60 ອົງສາ, 360 ຫານ 60 ເທົ່າກັບຫົກ ລົບໜຶ່ງ ເທົ່າກັບຫ້າ. ເຮົາເຫັນວ່າສູດກັບສິ່ງທີ່ຮູບຈິງທີ່ເຮົາແຕ້ມນັ້ນ ມັນຈະມີຮູບເທົ່າກັນນະ, ຫ້າຮູບ ແລ້ວກະໃສ່ສູດຈະເທົ່າກັບຫ້າຮູບຄືກັນເລີຍ. ສຳລັບຂໍ້ ຂ ໝົດພຽງເທົ່ານີ້, ຂໍຂອບໃຈຫຼາຍ.